ໄທນີ້ສະຫງົບກວ່າແຫ່ງອື່ນໃນໂລກ, ແຕ່ບັດມອງໄປແລ້ວນະ ອັນຕະລາຍທີ່ສຸດ. ຮອດບ້ານນອກ, ຮອດໃນສະຖາບັນຄອບຄົວ, ມັນກະທົບຍ້ອນຢາເສບຕິດ, ຍ້ອນຄວາມອຶດຢາກມາກແຄນ, ຍ້ອນສໍ້, ຍ້ອນໂກງ, ຍ້ອນລັກກັນ, ຍ້ອນຄວາມບໍ່ຊື່ສັດ. ນີ້ມັນເກີດຂຶ້ນ. ການຂ້າຟັນລັນແທງກັນມັນຈຶ່ງເກີດຂຶ້ນລາຍວັນ. ພວກຊາຍຊະກັນ, ພວກມີເຫື່ອມີແຮງກໍຕັ້ງກຸ່ມ, ຕັ້ງກົກ, ຕັ້ງແກ້ງ, ໄລ່ທຸບໄລ່ຕີກັນ ປານບ້ານປ່າເມືອງເຖື່ອນ, ມັນເກີດຂຶ້ນ. ຕຳຫຼວດກໍບໍ່ຈັກຊິເຮັດແນວໃດ, ລັດຖະບານກໍບໍ່ຈັກຊິເຮັດແນວໃດ. ແຕ່ທີ່ຈິງແລ້ວມັນງ່າຍໃນເລື່ອງນີ້ພີ່ນ້ອງ, ມັນແກ້ງ່າຍ. ຖ້າວ່າຄວາມລື່ນລ້ຳຕ່ຳສູງນັ້ນມັນບໍ່ມີແບບນີ້ນະ, ເຈົ້າໜ້າທີ່ເຮັດຕາມໜ້າທີ່ຫັ້ນນະ, ຕຳຫຼວດບໍ່ມີຮອດສອງສາມແສນດອກ. ບໍ່ໄດ້ມີຄວາມຈຳເປັນຮອດຕຳຫຼວດສອງສາມແສນພີ່ນ້ອງ. ໃນປະເທດການາດາ, ໃນປະເທດອື່ນໆ ເຂົາກໍບໍ່ມີຕຳຫຼວດຫຼາຍປານນັ້ນ, ແຕ່ກໍຍັງເອົາບໍ່ຢູ່ພີ່ນ້ອງ. ຍ້ອນຫຍັງ? ອັນນີ້ພີ່ນ້ອງໄປສັງເກດເບິ່ງເດີ, ໄປສັງເກດເບິ່ງ. ໄລ່ໄປໄລ່ມາແລ້ວ ເຮົາກໍເຫັນຊ່ອງວ່າງຫຼາຍເຍອະ, ຊ່ອງວ່າງມັນເຍອະ. ດັ່ງນັ້ນ ເອເຊຍນີ້, ເອເຊຍປາຊີຟິກນີ້ຈະກາຍເປັນບັ້ນຮົບໃໝ່. ມັນມາຈາກຄວາມຮຸນແຮງອັນນີ້ແຫຼະ. ມັນລະອຸຂຶ້ນຢູ່ໃນເອເຊຍນີ້ນະ, ໃນຕອນນີ້ນະ. ຢູ່ໃນຂະເໝນ, ຢູ່ໃນລາວ, ຢູ່ໃນພະມ້າ, ຢູ່ໃນໄທນີ້ກໍລະອຸອີກແບບໜຶ່ງ, ແບບຍາດຢູ່ຍາດກິນ. ແມ່ນແຫຼະ. ຜູ້ນຳລວຍລົ້ນຟ້າ, ປະຊາຊົນຍາກຈົນ, ແຕ່ລະວັນຫາເຂົ້າຊິກອກໝໍ້ກໍບໍ່ມີ. ແລ້ວໃນປະເທດທີ່ວ່າເຂົາກໍບໍ່ໄດ້ລ່ຳລວຍຂະໜາດນັ້ນ, ໃຫ້ຕົວຢ່າງປະເທດການາດານີ້ພີ່ນ້ອງ, ຄົນຍາກຈົນມີບໍ່? ອັນພວກນອນຖະໜົນນັ້ນ ມັນເປັນເຈດຕະນາເຂົາເດ້ອັນນັ້ນນະ. ເຂົາມີເງິນກິນເດ້ນະ, ແຕ່ເຂົາຢາກໄປນອນຈັ່ງຊັ້ນ. ບາງຄົນເປັນເສດຖີກໍຍັງຢາກໄປນອນຈັ່ງຊັ້ນ. ເຂົາຮ້ອງຄົນປ່ວຍທາງຈິດມີບໍ່? ມີ. ເຂົາກໍເອົາໄປຢູ່ໂຮງໝໍ, ເຂົາກໍໄປຢູ່ບ້ານພັກ, ແຕ່ມັນບໍ່ໄປ, ມັນບໍ່ຢູ່. ເອົາໄປຢູ່ມັນກໍໜີ. ມີບໍ່? ມີ. ແຕ່ເຂົາເຈົ້າກໍປາບ, ເຂົາເຈົ້າປາບ, ເຂົາເຈົ້າໄປຢູ່ບ້ານ, ມິດໄປ, ງຽບໄປ. ດົນໆກໍມາອີກ. ຄົນປະເພດນັ້ນມັນເປັນເອງມັນ, ແຕ່ມັນກໍບໍ່ໄດ້ຫຼາຍ. ນັບເປີເຊັນແລ້ວ 0.001% ກໍຍັງບໍ່ຢາກມີ. ມັນມີຫຼາຍສາເຫດ, ໂຮມແຈັກ ມັນມາຈາກຫຼາຍສາເຫດ, ມາຈາກຫຼາຍສາເຫດ, ມາຈາກຄວາມຍຸຕິທຳ, ມາຈາກການເຫຼື່ອມລ້ຳຕ່ຳສູງ ພີ່ນ້ອງ, ມັນມາຈາກສາເຫດອັນນັ້ນ. ແລ້ວຂ້າພະເຈົ້າຄິດວ່າ ໃນປະເທດໄທນີ້ຈະມີການປ່ຽນແປງຂະໜາດໃຫຍ່ໃນອີກບໍ່ນານ. ອີງຕາມສະພາບການຂອງເອເຊຍນີ້ແຫຼະ. ຖ້າຊັ້ນກໍໄປບໍ່ລອດ. ຖ້າຈະຢູ່ແບບເກົ່ານີ້ໄປບໍ່ລອດ ພີ່ນ້ອງ, ຂ້າພະເຈົ້າເບິ່ງແລ້ວໄປບໍ່ລອດ. ມັນໄປບໍ່ລອດ. ຖ້າຈະປັກດັກດານຢູ່ແບບເກົ່າວ່າຕົວເອງນີ້ເປັນໜຶ່ງເປັນສອງຢູ່ນີ້ນະ, ເປັນເອກເປັນໂທຢູ່ນີ້ນະ, ຖ້າບໍ່ມີເຈດຕະນາຈະປ່ຽນແປງໃຫ້ມັນເປັນປະຊາທິປະໄຕນະ, ຍາກ, ຍາກໃນການບໍລິຫານ. ຂະໜາດປະເທດຍີ່ປຸ່ນ, ຂະໜາດປະເທດເກົາຫຼີ, ເຂົາເອົາຈິງເອົາຈັງ, ປານນັ້ນເຂົາກໍຍັງຫຍຸ້ງຍາກແຫຼະ. ເພາະໂລກມັນຫຍຸ້ງຍາກ. ໂລກມັນຫຍຸ້ງຍາກພີ່ນ້ອງ. ມີຕັ້ງແຕ່ວ່າຄົນໄທໃນແຜ່ນດິນໄທນີ້ເຂົ້າໃຈບັນຫາ, ເຂົ້າໃຈບັນຫາໂລກ. ບໍ່ຄິດເຫັນຕັ້ງແຕ່ວ່າຄວາມເປັນຊາດນິຍົມ, ຄວາມເປັນໂຕເອງນີ້ ມັນບໍ່ແມ່ນເສຍແລ້ວ. ໂລກນີ້ມັນບໍ່ແມ່ນຊະແລ້ວ. ມັນບໍ່ແມ່ນ. ມັນປ່ຽນໄປ. ສະພາບການປ່ຽນໄປ, ເຫດການປ່ຽນໄປ, ຄວາມຄິດປ່ຽນໄປ. ປະຊາທິປະໄຕຕ້ອງເປັນປະຊາທິປະໄຕທີ່ ເຂົາຮ້ອງວ່າ ປະຊາທິປະໄຕທີ່ມາຈາກການປ່ຽນແປງຂອງປະຊາຊົນ ທີ່ມັນຈະເກີດຂຶ້ນໃນເອເຊຍນີ້ ໃນໄວໆນີ້ພີ່ນ້ອງ. ຖ້າຊັ້ນໄປບໍ່ລອດ, ຢູ່ບໍ່ລອດພີ່ນ້ອງ. ບ້ານຫຼູໆຢູ່ວຽງຈັນ ສ່ວນໃຫຍ່ເປັນບ້ານພໍ່ຄ້າຢາບ້າຄັບລຸງ, ບ້ານບັກໄຊຊະນະ ລາຄາເປັນເງິນໄທເປັນຮ້ອຍໆລ້ານ. ມັນມາຈາກການຄໍຣັບຊັນ, ມາຈາກການໜີພາສີ, ມັນມາຈາກຢາບ້າ, ມັນມາຈາກການຄ້າເຖື່ອນ, ມັນມາຈາກການຄໍຣັບຊັນທັງໝົດນັ້ນແຫຼະ. ອັນນີ້ແຫຼະພີ່ນ້ອງ ທີ່ມັນຈະນຳພາໄປສູ່ການປ່ຽນແປງ. ສະນັ້ນພີ່ນ້ອງ ສ່ວນໃນຄວາມຮຸນແຮງທີ່ມັນເກີດຂຶ້ນໃນເພື່ອນບ້ານ ປະເທດເພື່ອນບ້ານເຮົາ ຄືປະເທດໄທນີ້ ດຽວນີ້ຍິ່ງໜັກພີ່ນ້ອງ. ເບິ່ງຂ່າວແຕ່ລະວັນນີ້ນະ ຈົນວ່າບໍ່ຢາກເບິ່ງຂ່າວແລ້ວດຽວນີ້ນະ. ແທນທີ່ຈະເປັນຂ່າວເລື່ອງການປ່ຽນແປງ ເປັນຂ່າວເລື່ອງນັ້ນ ມັນເປັນຂ່າວທຸກວັນ ມີແຕ່ຄວາມແບບນີ້ນະ. ໃນຄອບຄົວ ໃນຊົນນະບົດ ລະຫວ່າງກຸ່ມຄົນ ມອງໜ້າກັນກະຜິດດຽວນີ້ນະ ຕ້ອງຕີຕ້ອງຂ້າກັນແລ້ວ. ມັນມາແຕ່ໃສ? ແຕ່ກ່ອນມັນສະຫຍາມເມືອງຍິ້ມ ເກືອບຊິບໍ່ໄດ້ຍິນເວົ້າແລ້ວດຽວນີ້. ແຕ່ກ່ອນຄົນໄທຍິ້ມ ຍິ້ມອອກ ເພາະວ່າເສດຖະກິດມັນດີ ມັນບໍ່ເດືອດຮ້ອນ. ເຫັນບໍ່? ມັນບໍ່ເອົາລັດເອົາປຽບກັນ. ດຽວນີ້ມັນຍິ້ມບໍ່ອອກແລ້ວ. ດຽວນີ້ສະຫຍາມເມືອງຍິ້ມນີ້ບໍ່ໄດ້ຍິນເວົ້າແລ້ວດຽວນີ້ນະ. ເຫັນບໍ່ລະ? ເອົາແຕ່ປະລິມານແລ້ວບາດນີ້ ຄຸນນະພາບບໍ່ມີແລ້ວ. ມັນມາແບບນີ້ແລ້ວໃດ໋ພີ່ນ້ອງ. ນັ້ນແຫຼະ ມີແຕ່ແບບນັ້ນແຫຼະ ແຕ່ລະວັນຫັ້ນນະ. ເປັນຈິງເດ້ ມັນບໍ່ແມ່ນເຮົາເວົ້າເອົາເອງນະ ມັນເປັນເລື່ອງຈິງນະ ອັນນີ້ນະ. ໃນຕ່າງປະເທດເຮົາບໍ່ເຫັນ ອັນນີ້ເປີດຂຶ້ນມານີ້ທຸກວັນເລີຍ ມີທຸກວັນ. ເຫັນບໍ່? ມັນເປັນຕາຢ້ານວ່າຊັ້ນໄປ. ຖ້າເຂົາເຂົ້າໃຈພາສາໄທ ເຂົາເປັນຕາຢ້ານເລີຍແຫຼະ. ເປັນຫຍັງເວົ້າເລື່ອງໄທຫຼາຍແທ້? ສີສົ້ມບໍ່ເຂົ້າໃຈວ່າເປັນຫຍັງເວົ້າເລື່ອງໄທຫຼາຍແທ້? ເພາະວ່າພວກເຈົ້າໄປຢູ່ເມືອງໄທ. ເວົ້າໃຫ້ພວກເຈົ້າເຂົ້າໃຈວ່າພວກເຈົ້າເປັນຫຍັງ ພວກເຈົ້າໄປຢູ່ເມືອງໄທລະ? ໄປເຮັດການຢູ່ເມືອງໄທນະ ມັນເປັນລ້ານ 2 ລ້ານຄົນແລ້ວ ຄົນລາວນັ້ນນະ. ເຫັນບໍ່ລະ? ສະບາຍດີ ວັນທິງໂທໂນ. ແລ້ວພວກເຈົ້າບໍ່ຢາກເວົ້າເລື່ອງນີ້ຫວາ? ເລື່ອງທີ່ມັນເກີດຂຶ້ນກັບພວກເຈົ້າ ພວກເຈົ້າບໍ່ເຫັນຫວາ? ດັ່ງນັ້ນພີ່ນ້ອງ ໃນລາວປິດບັງໄວ້ ໃນປະເທດໄທເຂົາກໍເປີດຂ່າວ. ເລື່ອງເຫຼົ່ານີ້ແຫຼະ ມັນຊິນຳໄປສູ່ຄວາມປ່ຽນແປງພີ່ນ້ອງ. ໃນເມື່ອມັນຮ້າຍກາດໄປຈົນສຸດແລ້ວ ຂຶ້ນໄປຈົນສຸດແລ້ວ ມັນກໍລົງ. ຍອມຮັບຄວາມຈິງ ປະສົບຜົນກະທົບອັນນີ້. ຢ່າຕອກຢ້ຳຫຼາຍຄັບ ເວົ້າເລື່ອງຢູເຄຣນແດ່ຄັບ. ນັ້ນ ຮັບບໍ່ໄດ້ບໍ່ລຸງທອງ? ໄມ່ໃຊ່ຕອກຢ້ຳຄັບ ພູດໃຫ້ເຫັນ ໃຫ້ເຫັນເງົາ ໃຫ້ເຫັນຄວາມຄິດ ແລ້ວຈະແກ້ຍັງໄງ? ຖ້າຈະແກ້ ຈະແກ້ຍັງໄງ? ເຫັນບໍ່? ຄົນຄິດຈະແກ້ ແກ້ແນວໃດ? ມັນກໍຢູ່ທີ່ໂຄງອຳນາດນັ້ນແຫຼະ. ມັນຢູ່ທີ່ຄວາມລື່ນລ້ຳຕ່ຳສູງນັ້ນແຫຼະ. ແລ້ວປະເທດໄທນັ້ນ ເຂົາເຈົ້າຍັງມີຝ່າຍຄ້ານ ຝ່າຍລັດຖະບານ ເຫັນບໍ່? ເຂົາເຈົ້າຍັງມີຄົນຕິຕ້ອງ ຄົນຕິວ່າ. ແຕ່ວ່າເປັນຫຍັງ ເຮົາຢາກໃຫ້ການປ່ຽນແປງ ຫຼືຢາກຮັກສາໄວ້? ຄັນຢາກຮັກສາໄວ້ກໍບໍ່ຕ້ອງເວົ້າ. ຄັນຢາກໃຫ້ມັນມີຄວາມປ່ຽນແປງ ຢາກໃຫ້ມີຄວາມຍຸຕິທຳ ຕ້ອງເປີດເຜີຍຂຶ້ນມາ ໃຫ້ເຫັນວ່າບັນຫາມັນຢູ່ໃສ. ລັດຖະບານກໍຕ້ອງມອງເຫັນວ່າບັນຫາມັນຢູ່ໃສ. ຊາວບ້ານກໍຕ້ອງເຫັນວ່າບັນຫາມັນຢູ່ໃສ. ເປັນຫຍັງມັນຈະເປັນຈັ່ງຊັ້ນ? ເງິນມັນມະຫາສານ, ເງິນມີມະຫາສານ, ເສດຖະກິດກໍຫຼາຍ, ແຕ່ເປັນຫຍັງມັນມີຈັ່ງຊັ້ນ? ມັນມີການຄໍຣັບຊັນ, ມັນມີເລື່ອມລ້ຳຕ່ຳສູງ, ມັນມີອຳນາດມືດເນ. ອັນນີ້ແຫຼະ ຢາກໃຫ້ເຫັນແບບນັ້ນ. ຄັນເຫັນແບບນັ້ນແລ້ວ ເປັນຫຍັງອຳນາດມືດ ອຳນາດເຖື່ອນ ຜູ້ໃດເວົ້າຫຍັງກໍຊິເພິ່ນຊິຂູ່ຂ້າ, ຜູ້ໃດເວົ້າຫຍັງກໍຊິປາບປາມ, ຜູ້ໃດເວົ້າຫຍັງກໍບໍ່ໃຫ້ມາເວົ້າໃນນີ້. ແມ່ນແຕ່ເວົ້າກັບປະເທດເພື່ອນບ້ານພຸ້ນນະ ບໍ່ໄດ້ກ່ຽວຂ້ອງກັບໂຕນະ ກໍຊິມີບັນຫານະ. ຂ້າພະເຈົ້າເຫັນຄຳຜູ້ແທນຄົນໜຶ່ງເວົ້ານະ, ຜູ້ແທນໃນປະເທດຫັ້ນນະ ເຂົາເວົ້າເລື່ອງປະເທດລາວພຸ້ນນະ ກໍຜິດໃຈເພິ່ນນະ. ເຫັນບໍ່ລະ? ອັນນີ້ເຂົາຮ້ອງວ່າຜະເດັດການ, ຜະເດັດການທາງແນວຄວາມຄິດເຂົາຮ້ອງ. ເຫັນບໍ່? ເຂົາເວົ້າໃຫ້ປະເທດລາວພຸ້ນນະ ຜິດໃຈເພິ່ນນະ. ເອົາ ຂ້າພະເຈົ້າກໍຍົກມາເລີຍເດ້, ຍົກຕົວຢ່າງວ່າ ດຣ. ອະດິສອນ ເພຍເກດ ຫັ້ນນະ, ເຂົາເວົ້າໃຫ້ປະເທດລາວມັນບໍ່ດີ, ມັນເປັນຜະເດັດການ, ມັນເປັນຄອມມິວນິດ. ເພິ່ນບໍ່ພໍໃຈເດ້. ແລ້ວມີອີກ ຄົນທີ່ເຂົາໜີຈາກປະເທດແລ້ວ ເຂົາເວົ້າໃຫ້ລັດຖະບານລາວນະ ເວົ້າຢູ່ໃສກໍຕາມ ເພິ່ນຈະປິດປາກໄວ້ເບິດ, ເພິ່ນຈະຂັບໜີຕີສົ່ງເບິດ ບໍ່ໃຫ້ມີການເວົ້າ. ນີ້ເຂົາຮ້ອງວ່າ ອັນນີ້ກໍເປັນແນວຄວາມຄິດຜະເດັດການ ພີ່ນ້ອງ, ເປັນຄວາມຄິດຜະເດັດການ ຄົນແບບນີ້ນະ ປະເພດນີ້ນະ. ບາດເວົ້າໃຫ້ຜູ້ອື່ນນັ້ນເວົ້າໄດ້, ດູຖູກທ່ານທຳໄດ້, ດູຖູກໂອບາມາໄດ້, ດູຖູກເບນລາເດນໄດ້, ຈອບໄບເດັນໄດ້. ອອກຂ່າວຢູ່ປັງ ປັງ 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 ປັງ. ບາດເຂົາເວົ້າໃຫ້ໂຕໜ້ອຍໜຶ່ງຊິຕາຍເຂົາ. ເຫັນບໍ່? ຄຶດແມ, ຕ້ອງຄຶດແມ. ເຈົ້າວິພາກວິຈານເຂົາຮ້ອຍອັນພັນຢ່າງ, ຫາກິນນຳການວິພາກວິຈານຄົນອື່ນ. ແຕ່ພຽງແຕ່ເຂົາເວົ້າໃຫ້ປະເທດລາວພຸ້ນຜິດໃຈເພິ່ນແຫຼະ. ຈະປາບ ຈະປາມ ຈະນາບ ຈະຂູ່ ຈະກົດຂີ່ຂົ່ມເຫງແຫຼະ. ອັນນີ້ເອເຊຍນີ້ມັນຕ້ອງຄົນປ່ຽນ mentality ຄົນປ່ຽນແນວຄວາມຄິດ ແລະ ອຸດົມການໃນການຄິດ ໃນການອ່ານແຫຼະນະ. ພໍເຂົ້າໃຈແລ້ວບໍ່ເວົ້ານີ້ນະ? ແນວໃດກໍຕາມ ຂ້າພະເຈົ້າຍົກອະດິສອນນັ້ນນະ ທີ່ລາວເວົ້າອອກມາ ທີ່ຂ້າພະເຈົ້າຟັງນັ້ນນະ ມັນຟັງບໍ່ໄດ້ຄຳເວົ້ານະ. ເຈົ້າໄປກ່ຽວຂ້ອງຫຍັງກັບປະເທດຜະເດັດການອັນນັ້ນ? ປະເທດລາວເຂົາເຂັ່ນຂ້າປະຊາຊົນເຂົາເອງ. ຍັງມີອີກຜູ້ແທນຄົນໜຶ່ງ ຂ້າພະເຈົ້າເຫັນນັ້ນ ເພິ່ນກຳເລື່ອງອີ່ສັງແຫຼະ ຄວາມໝັ້ນຄົງຂອງເພິ່ນນັ້ນ ເພິ່ນຫ້າມວ່າໄປວິພາກວິຈານປະເທດລາວ ຄົນທີ່ຢູ່ໃນເມືອງໄທນີ້ເດັດຂາດ, ຄົນໄທກໍບໍ່ໃຫ້ເວົ້າ, ຄົນລາວກໍບໍ່ໃຫ້ເວົ້າ. ເພິ່ນຫ້າມ. ມັນກ່ຽວຂ້ອງຫຍັງກັບເພິ່ນເລື່ອງເມືອງລາວ? ລັດຖະບານລາວເຂົາກໍເປັນໂຈນ, ເຂົາເປັນຄົນບໍ່ດີ, ເຂົາເປັນລັດທິຜະເດັດການ, ເຂົາເປັນລັດທິຄອມມິວນິດ. ເພິ່ນໄປເປັນຮ້ອນເປັນເຄືອງແທນເຂົາໃດ໋. ເພິ່ນໄດ້ສະແຕັກຕິ ເພິ່ນຈະເປັນຈັ່ງຊັ້ນ. ເຫັນບໍ່ລະ? ມັນເປັນຄວາມຈິງພີ່ນ້ອງ ອັນນີ້ນະ. ຄັນບໍ່ໄດ້ສະແຕັກ ຄັນບໍ່ໄດ້ມີສ່ວນ ມັນຊິໄປປົກປ້ອງເຮັດຫຍັງລະ? ອັນບໍ່ດີກໍຄືບໍ່ດີ, ອັນຊົ່ວກໍຄືຊົ່ວ, ອັນຜະເດັດການກໍຄືຜະເດັດການ. ນີ້ ມັນໄດ້ສະແຕັກ. ຂ້າພະເຈົ້າບໍ່ໄດ້ເວົ້າຜົນປະໂຫຍດເດ້, ມັນໄດ້ສະແຕັກແດກຫ່າ. ນີ້ແຫຼະ ມັນບໍ່ເຫັນຄວາມວ່າເປັນປະຊາທິປະໄຕ. ເຫັນບໍ່ລະ? ດັ່ງນັ້ນສິ່ງເຫຼົ່ານີ້ນະ ຖ້າເຮົາບໍ່ໄດ້ເວົ້າອອກມານະ ມັນຈະດຳເນີນປິດປາກໄປຕະຫຼອດ, ຕະຫຼອດຊາດຕະຫຼອດເຊັ່ນ ຈົນພວກເຮົາຕາຍເຈັດເຊັ່ນຄົນ, ມັນກໍຈະຕ້ອງເປັນແບບນີ້ຕະຫຼອດໄປ. ຮູ້ແລ້ວ. ເປັນຫຍັງລຸງຊິບໍ່ຮູ້? ຄົນຍຸກລຸງ, ລຸງກໍຮູ້ຕົວະ. ແນວຄວາມຄິດອັນໃດລຸງກໍຮູ້ເບິດແຫຼະ, ອ່ານໄດ້. ແຕ່ວ່າຍົກຕົວຢ່າງໃຫ້ເຫັນ ທີ່ເຂົາໄປນິຍົມລັດທິຄອມມິວນິດ, ທີ່ເຂົາໄປວ່າຄອມມິວນິດນັ້ນດີຫັ້ນນະ ໜຶ່ງຄົນ. ແຕ່ຂ້າພະເຈົ້າໄດ້ເຫັນອີກ, ເຫັນອີກຄລິບຕົວໜຶ່ງອີກ. ບອກວ່າຫ້າມພູດເຖິງເມືອງລາວຈັ່ງຊັ້ນຈັ່ງຊີ້ ໃນເມືອງໄທກໍໄດ້. ດັ່ງນັ້ນ ອັນນີ້ພູດອອກມາໃຫ້ຄົນໄທໄດ້ເຂົ້າໃຈວ່າມັນເກີດອະໄລຂຶ້ນ. ຄົນທີ່ມີສິນມີທຳ, ຄົນທີ່ຄິດດີທຳດີ, ຄົນທີ່ຊື່ສັດ ກາຍເປັນສັດຕູ, ກາຍເປັນອີ່ຫຍັງ? ກາຍເປັນໃນສາຍຕາຂອງເຂົາເປັນຄົນອັນຕະລາຍ, ເປັນຄົນບໍ່ດີໝົດ. ໃນໂລກນີ້ມັນຊິຢູ່ກັນຈັ່ງໃດພີ່ນ້ອງ? ມັນຊິຢູ່ກັນຈັ່ງໃດ? ສິ່ງຖືກຕ້ອງພັດຜິດ, ສິ່ງຜິດພັດກາຍເປັນສິ່ງຖືກຕ້ອງ. ເຂົາຄ້າຢາ, ເຂົາຂາຍຢາຍ່ອງຍີມາປະເທດໄທ, ຄົນໄທຕິດຢາຍ້ອນ. ລາວຂາຍ